ເຮືອນຂ້າງ ເອົາມືຂຶ້ນ ຂຶ້ນກ່ອນ. ສະບາຍດີເໝິດທຸກຄົນເນາະ ສະບາຍດີ FC ແລ້ວກະສະບາຍດີພໍ່ໃຫຍ່ແມ່ໃຫຍ່ ບໍ່ວ່າຊິຢູ່ທາງລາວ ທາງໄທ ແລະກະຕ່າງປະເທດເນາະ ເຊັ່ນດຽວກັນເໝິດ ສະບາຍດີເໝິດທຸກຄົນ. ມື້ນີ້ກະໄດ້ເຮົາມານອນຢູ່ບ້ານພັກເນາະ ຢູ່ສະຫວັນ ກະຄືທິດບ່າງນີ້ແຫຼະ ຈະໄດ້ໄປເຊັງເອົາໃບຂັບຂີ່ເນາະ ເຫັນຂັບຂີ່ລົດຢູ່ສະຫວັນນະເຂດ ຢູ່ໂພນ ຢູ່ຫຼັກ 8 ເນາະ ຫຼັກ 8 ພໍ່ໃຫຍ່ແມ່ໃຫຍ່ເອີຍ ມາແລ້ວກະມາຢູ່ສາມຄົນເນາະ ມາເຊົ້ານີ້ ອອກເດີນທາງຕັ້ງແຕ່ 9 ໂມງ ມາຮອດພີ້ກະພໍດີ 11 ໂມງເນາະ ແລ້ວກະມາເຫັນຂັບລົດນັ້ນໜ້ອຍໜຶ່ງນະ ເຫັນມາຊ້ອມມານັ້ນແຫຼະ ມື້ອື່ນກະຈະເປັນວັນສຸກ ກະຈະໄດ້ເຮົາໄປເຊັງເນາະ ຊິປະມານນີ້ ເຮົາໄປເຊັງຢູ່ບ່ອນອັນນັ້ນນັ້ນແຫຼະ ຫຼັກ 8 ນັ້ນແຫຼະ ກະບໍ່ຮູ້ວ່າຊິເປັນແນວໃດ ຊິໄດ້ບໍ່ ຫຼືວ່າບໍ່ໄດ້ ກະຖ້າເບິ່ງນຳກັນເນາະ ເພາະວ່າອັນນີ້ກະເປັນຄັ້ງແລກນະ ຖ້າເຮົາມີໃບຂັບຂີ່ແລ້ວ ເຮົາແບບວ່າ ເຂົາຊິເອີ້ນວ່າ ໄປສະໝັກເຮັດວຽກຫັ້ນນີ້ກະໄດ້ນະ ປະມານນີ້ ພໍ່ໃຫຍ່ແມ່ໃຫຍ່ທຸກຄົນເນາະ ແລ້ວກະທິດບ່າງກະຊິເອົາພາບບັນຍາກາດຕອນທີ່ທິດບ່າງອັນນະ ຖ່າຍຢູ່ພຸ້ນໃຫ້ເບິ່ງເນາະ ເປັນພາບລວມ ບໍ່ກ້າຖ່າຍຫຼາຍ ຢ້ານແບບເພິ່ນອັນນັ້ນສະຫງວນໄວ້ນະ ກະເລີຍເອົາມາໜ້ອຍໜຶ່ງເນາະ ຕ້ອງຂໍໂທດຂໍອະໄພຫຼາຍໆເດີ ຄັນວ່າຜິດພາດປະການໃດກະໄດ້ເນາະ ຄລິບນີ້ກະຢາກເອົາມາຝາກພີ່ຕ້ອນນ້ອງ ຕ້ອນ FC ທຸກຄົນທຸກທ່ານໄດ້ເຫັນໄດ້ຮູ້ນຳດຽວໝົດນັ້ນແຫຼະເນາະ ມື້ນີ້ກະມາເປີດຫ້ອງຄົນດຽວເນາະ ເປີດຫ້ອງຄົນດຽວ ເພາະວ່າມາກັບອ້າຍເພິ່ນກະ ອ້າຍເພິ່ນພັກແບບເປັນສ່ວນຕົວຂອງເພິ່ນນະ ອັນນີ້ກະເປັນສ່ວນຕົວຂອງທິດບ່າງເນາະ ເພື່ອວ່າໄດ້ອັດຄລິບໃຫ້ພໍ່ໃຫຍ່ແມ່ໃຫຍ່ໄດ້ເບິ່ງນຳກັນ ນີ້ປະມານນີ້ເນາະ. ມາຮອດແລ້ວນະພໍ່ແມ່ພີ່ນ້ອງ FC ເນາະ. ອັນນີ້ມັນເດີ່ນ ຫຼັງເນາະ ເບິ່ງຕີນຫຼັງຊີ້ເດ້ ຈັກມັນງຽບ. ອັນນີ້ກະຖືວ່າຊິໄດ້ອອກໄປແລ້ວເນາະ ຊິໄດ້ໄປຫາກິນເຂົ້າຫັ້ນແຫຼະ ນີ້ຫ້ອງນອນກັນເລີຍເນາະ 16 ເມື່ອຄືນນີ້ກະນອນຫຼັບຄັກຂະໜາດເນາະ ແລ້ວກະຊິໄດ້ເດີນທາງອອກໄປໃນເວລາ 7 ໂມງ ໄປນັດໄປພໍ້ກັນຢູ່ສະໜາມຕັດສິນ ສະໜາມສອບເສັງເນາະ ສອບເສັງຂັບລົດແຫຼະ ພໍ່ໃຫຍ່ແມ່ໃຫຍ່ເອີຍ ລາຄານີ້ກະແພງເຕີບເດ້ ແບບວ່າມັນຊິມີຜູ້ເຮັດຕໍ່ໆກັນນັ້ນນະ ກະຕົກຢູ່ 2.5 ລ້ານເນາະ ແລ້ວກະຄ່າກິນຄ່າຢູ່ເພິ່ນເລີກກະເຮົາເອງເນາະ ກະຄ່າຫ້ອງນີ້ກະ 70 ພັນເນາະ ແຕ່ຢູ່ເຂດນອກປະມານ 60 ຢູ່ໃນນີ້ 60 ອັນນະ 70 ພັນເນາະ ຢູ່ແຖວໂຕເມືອງວ່າຊັ້ນເຊ ຖ້າອອກນອກເມືອງກະມີແພງກວ່າເລີຍເນາະ ປະມານນີ້. ມື້ນີ້ຕອນເຊົ້າເນາະ ກະອອກມານັ່ງກິນເຝີ ຫຼັງຈາກນັ້ນກະຊິໄດ້ໄປບ່ອນອັນນັ້ນແຫຼະເນາະ ກຳລັງນັ່ງຖ້າກິນເຝີ ແລ້ວກະພໍ່ໃຫຍ່ເພິ່ນກະມາຮອດແລ້ວນະ ແລ້ວກະທາງອາຈານສອນເພິ່ນເນາະ ກະຊິໄດ້ໄປນຳກັນນະ ປະມານນີ້. ຕອນນີ້ນະ FC ພໍ່ໃຫຍ່ແມ່ໃຫຍ່ ມາຮອດແລ້ວ ສະໜາມແຂ່ງ ສະໜາມແອບຂັບລົດໃນຕອນເຊົ້າໆ ຍາມເຊົ້າເນາະ ກຳລັງມາເບິ່ງເສັ້ນທາງມັນເພິ່ນຕ່າງໆຫັ້ນແຫຼະ ເພາະວ່າຊິໄດ້ຂັບນີ້ ໂຕນີ້ນີ້ ໂອ້ ໂຄດຍາກເລີຍໂຕນີ້ ໝົດສີ່ຫ້ານີ້ເນາະ ສີ່ຫ້ານີ້ຍາກແຮງ ຖອຍຫຼັງເຮົາມາຢຽບເສັ້ນມັນພຸ້ນເລີຍນີ້ ເພາະວ່າກະໂຕນີ້ກະຍາກແຮງ ຕ້ອງໄດ້ຢຽບເສັ້ນຂາວໂຕນັ້ນນະ. ຕອນນີ້ແມ່ນຍ່າງເລາະເບິ່ງເດີ່ນກ່ອນ ພາບບັນຍາກາດແບບເລັກໆນ້ອຍໆນະ ໃຫ້ເບິ່ງນຳກັນ. ຕອນນີ້ນະ FC ທຸກຄົນ ກຳລັງຊິໄດ້ຍ່າງເຮົາໄປສະໜາມມັນບ່ອນຂັບລົດແລ້ວນະ ຖ້າເບິ່ງພາບບັນຍາກາດນຳກັນ ມີກ້າຖ່າຍຫຼາຍ. ຖືເຊີເບີ 3 ພີ່ນ້ອງເອີຍ FC ທຸກຄົນ ພໍ່ໃຫຍ່ແມ່ໃຫຍ່ ເຊີເບີ 3 ເນາະ. ຕອນນີ້ກຳລັງຊິໄປບ່ອນອັນນັ້ນເພິ່ນເນາະ ບ່ອນເພິ່ນຈົດແຕ້ມລາຍຊື່ນີ້. ຢ່າງເລ່ນຂາງແລ້ວມືຂຶ້ນ ຂຶ້ນກ່ອນ. ນີ້ກໍໄດ້. ມື້ນີ້ກະມາຫາຍ່າງເລາະແຄມຂອງເນາະ ບັນຍາກາດໂຄດດີ. ບາງຄົນຊິຖາມວ່າໜ້າເປັນ ກໍຄືເປັນແປ້ວເນາະ ເປັນສິວ ເປັນສິວ ແລ້ວກະບີບມັນເນາະ ແລ້ວກະເປັນແປ້ວນະ ປະມານນີ້. ໂອ້ ບັນຍາກາດໂຄດດີເລີຍ. ກາງຄືນເນາະ ແບບວ່າຄົນກໍຫຼາຍໆນະ ຄືຊິຄ່ຳນະ. ບໍ່ ເຮົາຊື້ຢູ່ລຸ່ມກັບຊື້ຢູ່ເທິງ ໂຕເລີແພງກວ່າກັນ ຊິສ່ຳກັນບໍ່? ຢູ່ເທິງ ຖືກກວ່າ ເທົ່າໆກັນແຫຼະ. ເນາະ ຕອນນີ້ກະໄດ້ມາຮອດບ່ອນພັກແລ້ວນະ FC ທຸກຄົນເນາະ. ເພາະວ່າທາງຫຼັງນີ້ກະຊິຮົກແດ່ເດີ ເພາະວ່າຍັງບໍ່ທັນໄດ້ເມ້ນເນາະ ເພິ່ງມາຮອດ ແລ້ວກະເມື່ອຍແຮງເນາະ ແລ້ວກະນອນພັກຜ່ອນນະ ແລ້ວກະມາອັດຄລິບບອກ FC ບອກພີ່ບອກນ້ອງ ບອກພໍ່ໃຫຍ່ແມ່ໃຫຍ່ທຸກຄົນທຸກທ່ານເນາະ. ການທີ່ທິມພາງໄປເຮັດ ແລ້ວກະເຮັດອັນນັ້ນເນາະ ໃບຂັບຂີ່ລົດນັ້ນແຫຼະ ກະເປັນ BC ເນາະ BC ນີ້ກະຖືວ່າຂັບລົດໃຫຍ່ ລົດເບົາ ລົດໜັກ ແມ່ນເພິ່ນເລີຍປະມານນີ້ນະ. ແລ້ວກະມາຮອດກະເນາະ ທາງຍາວເຂົາໄກຫຼາຍ ຖ້າຂີ່ລົດຈັກໄປກະປະມານຢູ່ 2 ລິດເດີ ນ້ຳມັນນະ ປະມານນີ້ແຫຼະ. ກະມີເພິ່ນເລີຍແດ່ທີ່ໄດ້ເຫັນ ກະເຮົາກະໄດ້ຮູ້ຫຼາຍຢ່າງນະ ສິ່ງທີ່ເຮົາມີຮູ້ເຮົາກະໄດ້ຮູ້ ສິ່ງທີ່ເຮົາມີເຫັນເຮົາກະໄດ້ເຫັນ ເຮົາໄປຢູ່ໃນຫັ້ນນະນະ ເພິ່ນກະຊິສອນຂັບລົດນັ້ນແຫຼະ ສອນແນວເລີຍແດ່ ກະຊິສອນ ມັນມີໂຕເພິ່ນເລີຍ ມັນຫຼາຍຢ່າງເນາະ ມັນມີເພິ່ນເລີຍແຫຼະ ລືມແລ້ວເນາະ ອັນນີ້ກະໄດ້ ມັນຊິມີໂຕ S ແລ້ວກະໂຕເຕ້ ໂຕເພິ່ນເລີຍນີ້ແຫຼະ ມັນໂຄ້ງ ໂຄ້ງ ແລ້ວກະທາງຊື່ແມ່ນເພິ່ນເລີຍແດ່ ເຮົາຊິຈອດແບບເລີຍ ເຮັດໄປເລີຍນະ. ໂອ້ ຍາກຫຼາຍນະ ຍາກໂຕຖອຍ ມີເປັນໂຕຖອຍນະ ແຕ່ກະເຮົາກະຄ່ອຍເຮັດກະໄດ້ເນາະ ໂຕນັ້ນກະໄດ້ ຖືວ່າ ໂອ້ ເພື່ອຊິຜ່ານນີ້ກະໜັກສົມຄວນ. ນີ້ແຫຼະ ກະຊິມາບອກປະມານນີ້ເດີ ຄວາມຮູ້ເນາະ ເລັກໆນ້ອຍໆທີ່ໄດ້ມາກະດີໃຈຫຼາຍ ກະໄດ້ຮູ້ຫຼາຍຢ່າງຫັ້ນແຫຼະ ໄດ້ມີປະສົບການຫຼາຍຢ່າງນະ. ໄປມື້ນັ້ນກະເລີຍວ່າໄປເລາະແຄມຂອງ ໄດ້ເກັບໂທລະສັບເນາະ ທິດບ້ານກະເປັນຄົນບ້ານນອກ ເວົ້າງ່າຍໆກະໄດ້ ເຮົາໄປກະບໍ່ໄດ້ຮູ້ເພິ່ນເລີຍແຫຼະ ເກັບໂທລະສັບເນາະ ແມ່ໃຫຍ່ຄົນໜຶ່ງເພິ່ນວ່າ ເອົ້າ ນ້ອຍໆ ໂທລະສັບເຈົ້າບໍ່ເສຍ ເພິ່ນວ່າ ອັນນີ້ກະໂລໆເລໆແດ່ ບໍ່ຮູ້ເນາະ ກະຈັບຂຶ້ນມາ ຈັບຂຶ້ນມາແລ້ວມີຜູ້ຊາຍຄົນໜຶ່ງ ກະຄືແບບເພິ່ນຊອມນີ້ແຫຼະ ພໍແຕ່ໂທລະສັບຕົກປອກ ຄົນນັ້ນກະຂີ່ລົດມາແບບນີ້ນະ ແລ້ວກະ ມາໆ ຂ້ອຍຊິເອົາໄປໃຫ້ ວ່າຊັ້ນ. ທິດບ້ານກະບໍ່ຮູ້ແນວເຮັດເລີຍ ແບບມັນເລີໆລ້າໆນະ ເຂົາເອີ້ນວ່າແນວໃດກໍ ຈັກຊິເອີ້ນວ່າແນວໃດ ມັນຈັກຊິໄປທາງເລີນະ ວ່າແລ້ວກະມັນທາງຕັນຕອນນັ້ນນະ ແລ້ວກໍມີຮູເພິ່ນເລີຍເນາະ. ກໍເລີຍວ່າຍື່ນເດີ ເຂົາເອົາໄປຊິເນາະ. ເຂົາກໍເອົາໄປເລີຍແບບນີ້ນະ ເຂົາກໍໄມ່ໄດ້ສົ່ງເດ້ ຕາມສອບເບິ່ງຫັ້ນນະ. ເພາະວ່າມີຄົນທາງຫຼັງເຂົາສອບເບິ່ງວ່າ ເອົາໄປເລີຍ ເອົາໄປເລີຍ ບໍ່ໄດ້ຄືນດອກ ເອົາໄປເລີຍ ແບບນີ້ນະ. ຄິດວ່າກໍຄົນບ້ານນອກເນາະ ກໍຊິມີຮູ້ແຫຼະ ເພາະວ່າມີໄດ້ເຄີຍເຮົາໃນເມືອງໄປມີປະສົບການແບບນັ້ນຈັກເທື່ອນະ. ອັນນີ້ ໂອ້ ຍອມແບບນັ້ນນະເນາະ. ຖ້າເຮົາເຮັດໄດ້ນີ້ມັນກະຫຼາຍຢ່າງຫັ້ນແຫຼະ. ບາງຢ່າງມັນກະໄມ່ໄດ້ວັດກັນດ້ວຍເງິນ ມັນວັດກັນດ້ວຍນ້ຳໃຈເນາະ. ອັນນີ້ຖືວ່າ ຖ້າມີນ້ຳໃຈຕໍ່ກັນນີ້ສຸດຍອດເລີຍແຫຼະ ຂ້ອຍວ່າໄດ໋ ຕາມທີ່ເຈີຂ້ອຍວ່ານະ. ມັນແບບສິ່ງໃດທີ່ເຮົາຊ່ອຍກັນໄດ້ ເຮົາກໍຊ່ອຍກັນໄປ. ເຮົາມີຕ້ອງວ່າຫວັງແຕ່ຈະໄດ້ເກີນໄປກໍມີໄດ້ເນາະ ອັນນີ້ກໍໄດ້. ຖ້າວ່າຂັດສົນອີ່ຫຼີ ໄມ່ມີອີ່ຫຼີປະມານນີ້ນະ ໜ້າຈະຮູ້ເນາະວ່າຂ້ອຍເວົ້າແບບໃດອອກໄປເນາະ ຊິປະມານນີ້ແຫຼະ. ບາງຢ່າງມັນກໍຕຳເຈີຂ້ອຍເອງນະ ປະມານນີ້. ແຕ່ຂ້ອຍກໍເອົາມາເວົ້າສູ່ຟັງຫັ້ນນະ ບາງຄົນກໍ ມັນຫຼາຍຢ່າງ ມັນເວົ້າອະທິບາຍຍາກເນາະ ຄືເຮົາໄດ້ຮູ້ກັນແຫຼະ ບາງທີຜິດບ້າງກໍເວົ້າກັບໜ້າກັບຫຼັງປະມານນີ້ເນາະ. ຄລິບນີ້ກໍຖືວ່າຍາວສົມຄວນນະ ປະສົບການທີ່ໄດ້ເຮົາໄປໃນເມືອງສະຫວັນວ່າຊັ້ນຊິ ສະຫວັນເມືອງຄົນມັນສຸດຍອດ ປະມານນີ້ເນາະ. ອະທິບາຍມາຮອດນີ້ກໍຊິໄດ້ຈົບໄວ້ພຽງສ່ຳນີ້. ຂອບໃຈພໍ່ໃຫຍ່ແມ່ໃຫຍ່ FC ໝົດທຸກຄົນທີ່ວ່າຮັບຊົມເບິ່ງທິດບ້າງ ແລ້ວກໍມີທີ່ມີປະເນາະ. ຂອບໃຈຫຼາຍໆເດີ ທີ່ວ່າຍັງຄິດເຫັນນ້ຳໃຈເຊິ່ງກັນແລະກັນ. ບາຍບາຍ.